ແລະ ພາບທີ່ທ່ານຜູ້ຊົມໄດ້ເຫັນໃນປັດຈຸບັນ ກໍຄືພາບຂອງການຊ້ອມສູ້ຮົບລະຫວ່າງທະຫານກຳປູເຈຍ ແລະ ທະຫານຈີນເນາະ, ເຊິ່ງວ່າມີການຮ່ວມກັນໃນການຝຶກແອບເນາະ, ເຊິ່ງວ່າເປັນໄປຢ່າງດຸເດືອດສຳລັບການຊ້ອມຮົບມັງກອນທອງ ລະຫວ່າງທະຫານກຳປູເຈຍ ແລະ ກະ ສປ ຈີນເນາະ, ເຊິ່ງວ່າຢູ່ສູນຝຶກອົບຮົມຂອງທະຫານບົກເມືອງສາມາກິມຽນເຈີຍເນາະ ແຂວງກຳປົງສະໜັງ ໃນເຂດການຮ່ວມມືການຕ້ານກໍ່ການຮ້າຍ ແລະ ກະວຽກງານການກອບກູ້ເນາະ ມະນຸດສະທຳເນາະ, ເຊິ່ງວ່າຮູບພາບເຮົາໄດ້ມາຈາກເພຈກຳປູເຈຍທະເມເດລີເນາະ, ກຳປູເຈຍທະເມເດລີ. ອັນນີ້ເພິ່ນເອົາພາບບັນຍາກາດມາໃຫ້ເຮົາເບິ່ງເນາະ, ການຊ້ອມສູ້ຮົບລະຫວ່າງທະຫານຈີນ ແລະ ທະຫານກຳປູເຈຍ. ຕາມຂໍ້ມູນເບື້ອງຕົ້ນທີ່ເຮົາເບິ່ງມາຈາກຄອມເມັນ ອາວຸດຕ່າງໆ ໄດ້ມາຈາກການສະໜອງຂອງຈີນເນາະ, ເຊິ່ງວ່າຕ້ອງໄດ້ມາຝຶກໃຫ້ກັບທະຫານກຳປູເຈຍໄດ້ມີການຄຸ້ນເຄີຍໃນການນຳໃຊ້, ເຊິ່ງວ່າເປັນອາວຸດໜັກສົມຄວນ, ແຕ່ວ່າເປັນອາວຸດສຳລັບພາກພື້ນດິນເທົ່ານັ້ນ, ຈະບໍ່ໄດ້ມີສ່ວນຂອງເຄື່ອງບິນເນາະ, ຈະເປັນການຝຶກສະເພາະພາກພື້ນດິນເທົ່ານັ້ນ ໃນການໃຊ້ອາວຸດໜັກ, ບໍ່ວ່າຈະເປັນການຍິງລະເບີດເນາະ ຂະໜາດໃຫຍ່ເນາະ, ທີ່ເຫັນຢູ່ນີ້ກໍຄືພາບບັນຍາກາດເພິ່ນໃຊ້ຈິງເນາະ, ກໍຄືເປັນອາວຸດໜັກແທ້ເນາະ, ເທົ່າທີ່ເຮົາເບິ່ງຈາກພາບບັນຍາກາດເນາະ. ອັນນີ້ກໍເຮັດໄປ ຝຶກແອບໄປນຳ, ກໍມີການຍິ້ມແຍ້ມໄປນຳ, ບັນຍາກາດບໍ່ໄດ້ຕຶງຄຽດເນາະ, ອ້າຍນ້ອງກຳປູເຈຍກໍຍິ້ມແຍ້ມໄປນຳໃນການຝຶກ. ສັງເກດໄດ້ຈາກສີໜ້າຂອງທະຫານກຳປູເຈຍເນາະ, ບໍ່ໄດ້ມີຄວາມຫວັ່ນເກງເລື່ອງຂອງອາວຸດ, ກໍສາມາດໃຊ້ໄດ້ດີ, ຝຶກແອບໄດ້ດີ, ສາມາດເຂົ້າໃຈໄດ້ດີເລື່ອງຂອງການໃຊ້ອາວຸດຕ່າງໆເນາະ, ເຖິງແມ່ນວ່າມັນຈະເປັນອາວຸດໃໝ່ເນາະ. ອັນນີ້ກໍຄືພາບບັນຍາກາດໂດຍລວມ. ອັນນີ້ກໍຄືຍຸດໂທອຸປະກອນທາງການທະຫານເນາະ ທີ່ວ່າກຳປູເຈຍໃຊ້ໃນປັດຈຸບັນ ຕ້ອງມີການຝຶກແອບ. ອັນນີ້ກໍທະຫານກຳປູເຈຍຈຳນວນຫຼາຍເນາະ, ຄາດວ່າເປັນຕອນທ່ຽງ ເພາະວ່າແດດແຮງສົມຄວນ. ອັນນີ້ກໍຄືການກະກຽມອາວຸດເນາະ. ສັງເກດວ່າຫຼັງໆມານີ້ເນາະ ສະຖານະການຂອງໂລກເຮົານີ້ບໍ່ຄ່ອຍດີປານໃດ, ໂດຍສະເພາະເລື່ອງຂອງຄວາມບໍ່ສະຫງົບທີ່ວ່າມັນເກີດຂຶ້ນຈາກຫຼາຍຈຸດໃນທົ່ວທຸກມຸມໂລກເນາະ ທີ່ເຮົາໄດ້ເຫັນຕາມຂ່າວຕາມສື່ຕ່າງໆ. ອັນນີ້ກໍສົ່ງຜົນເຮັດໃຫ້ຫຼາຍປະເທດຕ້ອງໄດ້ເອົາອາວຸດທີ່ຕົນເອງມີອອກມາຕຽມຄວາມພ້ອມ ແລະກໍອອກມາຝຶກຊ້ອມກັບການປະຕິບັດຕົວຈິງ. ຕົວຢ່າງຄືທີ່ກຳປູເຈຍເຂົາເຮັດໃນປັດຈຸບັນ ກໍຄືມີການຝຶກແອບ ຫຼືວ່າຫັດຊ້ອມຂອງອ້າຍນ້ອງທະຫານ ທີ່ວ່າຈະມີການນຳໃຊ້ອາວຸດທີ່ມີຢູ່ໃນຄັງເນາະ, ເຊິ່ງວ່າຕ້ອງໄດ້ກຽມຄວາມພ້ອມ ເພາະວ່າຄວາມແນ່ນອນມັນກໍຄືຄວາມບໍ່ແນ່ນອນເນາະ, ເພາະວ່າເຫດການຄວາມບໍ່ສະຫງົບນີ້ມັນສາມາດທີ່ຈະເກີດຂຶ້ນໄດ້ຕະຫຼອດເວລາ ແລະ ຫຼາຍພື້ນທີ່ໃນໂລກ ຫຼາຍປະເທດໃນໂລກກໍມີການຮ່ວມກັນໃນການສູ້ຮົບຕ່າງໆ. ອັນນີ້ຄືສະຖານະການຄວາມຕຶງຄຽດທີ່ມັນກຳລັງເພີ່ມຂຶ້ນໃນໂລກເຮົາເນາະ, ໃນໂລກຄວາມເປັນຈິງ, ເພາະວ່າມັນຍັງມີຫຼາຍພື້ນທີ່ທີ່ຢູ່ໃນໂລກຂອງເຮົາ ມີການຍິງກັນຢູ່ຕະຫຼອດເວລາ, ມີສົງຄາມຢູ່ຕະຫຼອດເວລາ. ຫຼັກໆທີ່ເຮົາຕິດຕາມຂ່າວໃນປັດຈຸບັນກໍຄືທາງຝັ່ງອິດສະຣາເອວ ແລະກະອີກຫຼາຍປະເທດທີ່ມີຄວາມຕຶງຄຽດລະຫວ່າງກັນ. ມັນບໍ່ສະເພາະແຕ່ເລື່ອງຂອງສົງຄາມທີ່ເປັນເລື່ອງຂອງອາວຸດເນາະ, ມັນຍັງມີສົງຄາມກ່ຽວຂ້ອງກັບເລື່ອງຂອງສະພາບເສດຖະກິດຕ່າງໆ ທີ່ມີການຕອບໂຕ້ໄປມາລະຫວ່າງຝັ່ງເອເຊຍຂອງເຮົາ ແລະກະຝັ່ງຂອງທາງອາເມລິກາເນາະ. ເຊິ່ງໜຶ່ງ ອັນນີ້ກໍເປັນສິ່ງໜຶ່ງທີ່ເຮັດໃຫ້ຫຼາຍປະເທດຕະໜັກເຖິງຄວາມບໍ່ແນ່ນອນທີ່ມັນອາດຈະເກີດຂຶ້ນ. ສະນັ້ນ ຫຼາຍປະເທດກໍພະຍາຍາມທີ່ຈະເອົາອາວຸດໃນຄັງອອກມາຕຽມຄວາມພ້ອມ ຝຶກຊ້ອມທະຫານຂອງຕົນເອງເນາະ, ກຽມຮັບມືກັບສິ່ງທີ່ມັນອາດຈະເກີດຂຶ້ນ. ຕົວຢ່າງຄືໃນລາວເຮົາໃນຊ່ວງທີ່ຜ່ານມາ ກໍຄືທີ່ເມືອງປາກທາ ແຂວງບໍ່ແກ້ວ ກໍເປັນອີກໜຶ່ງເຫດການທີ່ເຮັດໃຫ້ຄົນລາວເຮົາຕ້ອງໄດ້ຕະໜັກ ແລະກໍຕ້ອງໄດ້ກຽມຄວາມພ້ອມຫຼາຍໆດ້ານ, ໂດຍສະເພາະໃນເລື່ອງຂອງຄວາມໝັ້ນຄົງເນາະ. ອັນນີ້ກໍຄືສິ່ງທີ່ຫຼາຍປະເທດກຳລັງກະກຽມເນາະ, ເພາະວ່າເຫດການມັນບໍ່ແນ່ນອນເນາະ. ຖ້າວ່າທະຫານພາຍໃນປະເທດນີ້ມີຄວາມພ້ອມເນາະ, ສາມາດໃຊ້ອາວຸດໄດ້ດີ, ມັນກໍຈະເຮັດໃຫ້ປະເທດມີຄວາມໝັ້ນຄົງ ແລະກໍປະເທດມີຄວາມປອດໄພຫຼາຍຂຶ້ນ. ເຊິ່ງເຮົາເຫັນຫຼາຍຕົວຢ່າງເນາະ ທີ່ວ່າເກີດຂຶ້ນຕາມຂ່າວເນາະ ທີ່ວ່າມີຫຼາຍປະເທດເຂົ້າມາຊ່ວຍ, ແຕ່ວ່າທະຫານພາຍໃນປະເທດບໍ່ສາມາດໃຊ້ອາວຸດທີ່ຕ່າງຊາດເອົາເຂົ້າມາຊ່ວຍໄດ້. ອັນນີ້ກໍເປັນອີກບັນຫາໜຶ່ງ ແລະກໍເປັນອີກຕົວຢ່າງເນາະ ທີ່ໃຫ້ຫຼາຍໆປະເທດຕ້ອງໄດ້ຕື່ນໂຕໃນການຝຶກຊ້ອມບຸກຄະລາກອນຂອງຕົນເອງຢູ່ພາຍໃນປະເທດເນາະ. ເວົ້າງ່າຍໆກໍຄືຢູເຄຣນເນາະ ຄືຕ້ອງການຄວາມຊ່ວຍເຫຼືອຈາກຫຼາຍປະເທດ, ເພາະຕ່າງປະເທດເຂົາເຈົ້າສົ່ງອາວຸດສົ່ງຫຍັງມາໃຫ້ ແຕ່ສຸດທ້າຍແລ້ວໃຊ້ບໍ່ເປັນ. ອັນນີ້ກໍເປັນອີກໜຶ່ງຕົວຢ່າງເນາະ ທີ່ຕ້ອງໄດ້ຕື່ນໂຕ ແລະກໍຕ້ອງໄດ້ຝຶກຊ້ອມໄວ້ກ່ອນເນາະ. ຖ້າວ່າມັນເກີດເຫດການຈິງຂຶ້ນມານີ້ ມັນຈະໄດ້ມີຄວາມພ້ອມ ແລະກໍຮັບມືໄດ້ດີເນາະ. ຄັນວ່າເຮົາມີອາວຸດໃນມື ອາວຸດເທບໆເລີຍ ແຕ່ວ່າໃຊ້ບໍ່ເປັນ ອັນນີ້ກໍບໍ່ມີຄວາມໝາຍຫຍັງເນາະ. ກໍຄືຕ້ອງໄດ້ຝຶກຊ້ອມ ຢ່າງກຳປູເຈຍກັບຈີນໃນປັດຈຸບັນເນາະ ກໍຄືຝຶກຊ້ອມຢ່າງດຸເດືອດເນາະ, ກໍຄືໃຊ້ອາວຸດໜັກສົມຄວນ ແລະກະມີການຍິງຈິງກະສຸນຈິງເນາະ. ອັນນີ້ກໍຄືອີກໜຶ່ງປະເທດທີ່ມີຄວາມພ້ອມໃນເລື່ອງຂອງການທະຫານເນາະ, ກໍຄືເພື່ອນບ້ານຂອງເຮົາເອງ ກໍຄືກຳປູເຈຍ. ດີພລັສ ຜະລິດຕະພັນປົກປ້ອງຕັບຈາກລິດແອລກໍຮໍ ແລະ ເຊື້ອພະຍາດຈາກອາຫານດິບ, ເໝາະສຳລັບຜູ້ທີ່ດື່ມເຫຼົ້າດື່ມເບຍໜັກໆ ແລະ ກິນອາຫານດິບເປັນປະຈຳ. ແນ່ນອນ ທັງສອງຢ່າງທຳລາຍຕັບໂດຍກົງ. ຖ້າທ່ານປ່ຽນພຶດຕິກຳສ່ຽງຂອງທ່ານບໍ່ໄດ້, ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ, ເຊິ່ງມີການປັບສູດໃຫ້ເຂັ້ມຂຸ້ນຕອບໂຈດກັບຄົນລາວ ແລະ ຍັງຊ່ວຍແກ້ອາການເມົາຄ້າງໄດ້ດີຫຼັງທ່ານດື່ມເຫຼົ້າ ແລະ ເບຍ. ດື່ມດີພລັສທຸກຄັ້ງກ່ອນດື່ມເຫຼົ້າ ແລະ ເບຍ ແລະ ກິນອາຫານດິບ ຈະຊ່ວຍກະຕຸ້ນການເຮັດວຽກຂອງຕັບໃຫ້ດີຂຶ້ນຢ່າງເຫັນໄດ້ຊັດເຈນ.